ເປັນອີກໜຶ່ງມື້ທີ່ອີ່ມອົກອີ່ມໃຈ ແລະກະອີ່ມບຸນນຳເດີ້. ເຊິ່ງວ່າມື້ນີ້ເນາະ ປ້າປ້າຈູນນີກັບໝາມີໜິງກະໄດ້ພາກັນຕື່ນແຕ່ເຊົ້າໆ ແຕ່ກະຍັງແອບສວຍໜ້ອຍໜຶ່ງເນາະ ເພາະວ່າຫຼັງຈາກຕື່ນມາກະພາກັນແຕ່ງໂຕໃຫ້ໂຕເອງນຳ ແລະກະກຽມລູກເຕົ້າເນາະ ອອກໄປເຮັດບຸນກະຖິນນຳກັນ. ເຊິ່ງມື້ນີ້ຈະໄປສອງວັດເລີຍເດີ້ ນັ້ນກະຄືວັດສະຫວ່າງ ເຊິ່ງເປັນວັດເກົ່າທີ່ແມ່ພິລິດເຄີຍຢູ່ບ້ານນັ້ນກ່ອນ ກ່ອນທີ່ຈະຍ້າຍມາຢູ່ສາລະຄຳເນາະ ແລະວັດທີສອງກະຄືວັດສາລະຄຳ ແຕ່ພາບບໍ່ກ່ຽວເດີ້ ອັນນີ້ຂັບລົດໄປແລ້ວກະເຮັດອີ່ຫຍັງກັນ ເຊິ່ງວັດສາລະຄຳກະເປັນວັດທີ່ແມ່ພິລິດຢູ່ປັດຈຸບັນເນາະ. ກ່ອນທີ່ຈະອອກໄປວັດ ສອງຜົວເມຍກະມາແວະເອົາເຂົ້າຈີ່ກ່ອນ ເພາະວ່າມື້ນີ້ເນາະ ເຮົາກະໄດ້ສັ່ງເຂົ້າຈີ່ໄວ້ 200 ກ້ອນ ເພື່ອທີ່ຈະໄປເປັນໂຮງທານຢູ່ທີ່ບຸນກະຖິນນະມື້ນີ້ເນາະ ທີ່ວັດສະຫວ່າງ. ນອກຈາກນັ້ນກະພາກັນມາແວະເອົານ້ຳດື່ມຫົວເສືອປະມານ 10 ແພັກເນາະ ໄປຖວາຍໃນມື້ນີ້. ເມື່ອໄດ້ເຄື່ອງຄົບແລ້ວກະພາກັນຕຽມເດີນທາງໄປວັດເລີຍ. ມາເບິ່ງບັນຍາກາດແຫ່ກັນນຳກັນເດີ້. ຕັດພາບມາທີ່ສອງພໍ່ລູກນີ້ເນາະ ເຂົາເຈົ້າແຫ່ກັນມ່ວນໆເນາະ ແຕ່ສອງຄົນເພິ່ນກະນັ່ງຊິວໆຢູ່ເນາະ. ອັນນີ້ຄືບັນຍາກາດການແຫ່ກັນຢູ່ບຸນວັດສະຫວ່າງເດີ້ ຢູ່ທີ່ວັດສະຫວ່າງ. ເຊິ່ງປົກກະຕິແລ້ວແຕ່ລະປີແມ່ພິລິດຈະບໍ່ຄ່ອຍໄດ້ມາ ເພາະວ່າໃຫ້ຕູ້ສຸກເປັນຄົນມາ. ປີນີ້ເພິ່ນມາກັບຫຼານເພິ່ນໄດ໋ນີ້ນະ ເຕັ້ນຢອກໆຢູ່ນີ້ນະ ແຫ່ກັນມ່ວນແຮງເພິ່ນວ່າ. ຫຼັງຈາກທີ່ແຫ່ກັນຢູ່ວັດສະຫວ່າງແລ້ວເນາະ ພວກເຮົາກະຕຽມຕົວອອກເດີນທາງໄປທີ່ວັດສາລະຄຳຕໍ່ ເພາະວ່າຈະໄດ້ມາໂມທະນາຕົ້ນກັນນຳເພິ່ນເນາະ ເຊິ່ງກະຈະແມ່ນທ່ານພົງສຸທີເຮົານີ້ແຫຼະ ກັບໝາມີໜິງນີ້ເນາະ ສອງຄົນເນາະ ໄປໂມທະນາຕົ້ນກັນໜຶ່ງຕົ້ນເນາະ. ພໍແຕ່ຍ່າງຂຶ້ນໄປທາງເທິງເນາະ ຕົ້ນກັນຂອງແຕ່ລະຄົນທີ່ຈອງໄວ້ກະຖືວ່າເຮັດລຽບຮ້ອຍເກືອບໝົດແລ້ວເນາະ ຍັງແຕ່ຂອງເຮົານີ້ເນາະ ມາຊ້າໜ້ອຍໜຶ່ງເນາະ. ຫຼັງຈາກທີ່ໄປໂມທະນາແລ້ວ ແພລິສເພິ່ນກະ ໝາມີຢາກຕີຄ້ອງ ກະເລີຍວ່າ ເອົ້າ ຕີໂລດລູກ 3 ບາດເນາະ ໜຶ່ງ ສອງ ສາມ. ເພາະຕາມປົກກະຕິແລ້ວ ເວລາພາໄປວັດແຕ່ລະເທື່ອ ເພິ່ນກະຈະມັກໄປຕີຄ້ອງເນາະ. ຫຼັງຈາກນັ້ນກະມາແວະເບິ່ງປາຄາບຢູ່ວັດເນາະທຸກຄົນ. ວັດສາລະຄຳກະເປັນອີກວັດໜຶ່ງທີ່ຂ້ອນຂ້າງແບບ ໂອ້ ບັນຍາກາດຮົ່ມລື່ນເນາະ. ຖ້າວ່າໃຜທີ່ວ່າຢາກຮ່ວມບຸນກະຖິນນຳເພິ່ນເນາະ ມື້ອື່ນເດີ້ ວັນອາທິດເນາະ ເພິ່ນຈະມີການແຫ່ກະຖິນເນາະ ແລ້ວກະພາເດັກໆມາເບິ່ງປາຄາບເນາະ. ກະຖືວ່າເປັນອີກໜຶ່ງມື້ທີ່ມາເຮັດບຸນຄອບຄົວ ແລ້ວກະອີ່ມບຸນໄປນຳກັນເດີ້.